ແຫ່ງທີ 1. ໃນວັນທີ 2 ພຶດສະພາ 2026 ອົງການປົກຄອງເມືອງຫາດຊາຍຟອງ ນະຄອນຫຼວງຈັນ ໄດ້ນຳພາພະນັກງານລັດຖະກອນພາຍໃນເມືອງ ຮ່ວມສ້າງຂະບວນການເຮັດອະນາໄມໃນວັນເສົາແດງ ເພື່ອເປັນການຄຳນັບຊົມເຊີຍວັນກຳມະກອນສາກົນຄົບຮອບ 140 ປີ 1 ພຶດສະພາ 2026 ເຊິ່ງນຳພາໂດຍທ່ານ ບົວໄຊ ລຸນນາວົງສາ ປະທານຄະນະກຳມະການປົກຄອງເມືອງຫາດຊາຍຟອງ. ສຳລັບການອອກແຮງງານດັ່ງກ່າວ ແມ່ນໄດ້ພ້ອມກັນເຮັດອະນາໄມຢູ່ຕາມຈຸດແຄມທາງສາຍຫຼັກຂອງເມືອງ ກໍຄືຖະໜົນທ່າເດື່ອ, ໂດຍເລີ່ມຈາກຈຸດບໍລິເວນໜ້າສວນນ້ຳອິນແປງ ລົງມາຫາດ້ານໜ້າທາງເຂົ້າອອກດ່ານຂົວມິດຕະພາບລາວໄທ 1 ແລະ ຢູ່ຕໍ່ໜ້າສະຖານີບໍລິການໄຟຟ້າເກົ່າຂອງເມືອງ, ໂດຍສະເພາະກໍແມ່ນຢູ່ຕາມບໍລິເວນດິນທີ່ເປົ່າວ່າງແຄມທາງ, ເຊິ່ງບໍລິເວນດັ່ງກ່າວນັ້ນ ແມ່ນເປັນຈຸດທີ່ສຳຄັນແຫ່ງໜຶ່ງ ເນື່ອງຈາກເປັນເສັ້ນທາງໄປສູ່ດ່ານປະຕູເຂົ້າອອກເມືອງຂອງນະຄອນຫຼວງຈັນ ແລະ ກໍເປັນໃບໜ້າໃບຕາທີ່ສຳຄັນຂອງເມືອງຫາດຊາຍຟອງອີກດ້ວຍ. ແຕ່ສິ່ງທີ່ບໍ່ຢາກໃຫ້ມີນັ້ນ ກໍຄືໃນບໍລິເວນດັ່ງກ່າວ ພັດເຕັມໄປດ້ວຍເສດຖົງຢາງຂີ້ເຫຍື້ອຕ່າງໆ ທີ່ຖືກຖິ້ມປະໄວ້ແບບຊະຊາຍ ລຽບຢູ່ຕາມແຄມທາງສາຍຫຼັກ, ເຊິ່ງໄດ້ສ້າງພາບພົດທີ່ບໍ່ຈົບງາມ ແລະ ຄວາມບໍ່ເປັນລະບຽບໃຫ້ກັບບໍລິເວນດັ່ງກ່າວ. ທີ່ສຳຄັນນັ້ນ ແມ່ນໄດ້ສົ່ງຜົນກະທົບໂດຍກົງຕໍ່ສະພາບແວດລ້ອມ ແລະ ມີຜົນກະທົບຕໍ່ກັບສະພາບລວມຂອງເມືອງຫາດຊາຍຟອງ ກໍຄືນັກທ່ອງທ່ຽວ. ແຕ່ເຫັນໄດ້ຄວາມສຳຄັນດັ່ງກ່າວ, ທາງການນຳຂອງເມືອງຫາດຊາຍຟອງ ຈຶ່ງໄດ້ນຳພາພະນັກງານ, ທະຫານ, ຕຳຫຼວດ ແລະ ການຈັດຕັ້ງບ້ານຕ່າງໆ, ບໍລິສັດຫ້າງຮ້ານ, ນັກທຸລະກິດ, ຜູ້ປະກອບການ, ຕະຫຼອດຮອດຄອບຄົວພໍ່ແມ່ປະຊາຊົນ ໃຫ້ພ້ອມພຽງກັນເຂົ້າຮ່ວມໃນຂະບວນການອະນາໄມ, ທຳຄວາມສະອາດ, ສ້າງໃຫ້ມີຄວາມເປັນລະບຽບຈົບງາມ ຢູ່ຕາມສະຖານທີ່ສຳຄັນ, ໂດຍສະເພາະຈຸດເສັ້ນທາງເຂົ້າອອກເມືອງ, ໂດຍໄດ້ເກັບມ້ຽນຂີ້ເຫຍື້ອ, ເສດເຈ້ຍຖົງຢາງຕ່າງໆ ທີ່ຖືກຖິ້ມປະຊະຊາຍຢູ່ຕາມແຄມທາງໃນບໍລິເວນດິນເປົ່າວ່າງນັ້ນ ໃຫ້ສະອາດເປົ່າແປນ. ທັງນີ້ກໍເພື່ອພ້ອມກັນຕັ້ງໜ້າເອົາໃຈໃສ່ປະຕິບັດຕາມນະໂຍບາຍ 6 ສ ຂອງນະຄອນຫຼວງຈັນ, ໂດຍສະເພາະແມ່ນ ສ ສະອາດ. ອີງຕາມການລາຍງານຂອງທ່ານ ວຽງສາລີ ອິນທະພົມ ຫົວໜ້າພະແນກການເງິນນະຄອນຫຼວງວຽງຈັນ ກ່ຽວກັບການຈັດຕັ້ງປະຕິບັດແຜນງົບປະມານແຫ່ງລັດປະຈຳປີ 2025 ແລະ ທິດທາງ 2026 ໃຫ້ຮູ້ວ່າ ໃນປີ 2026 ພະແນກການເງິນນະຄອນຫຼວງວຽງຈັນ ຈະໄດ້ສຸມໃສ່ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ ແລະ ແຜນງົບປະມານແຫ່ງລັດ 5 ປີ 2026 ຫາ 2030 ຂອງນະຄອນຫຼວງວຽງຈັນ, ບັນດາໜ້າວຽກທີ່ຕິດພັນກັບວາລະແຫ່ງຊາດໃຫ້ສຳເລັດ ແລະ ທົບທວນບັນດານະໂຍບາຍ, ມາດຕະການທີ່ໄດ້ກຳນົດໄວ້ ແລະ ປະຕິບັດແຜນງົບປະມານປະຈຳປີ 2025 ໃຫ້ບັນລຸຄາດໝາຍ. ໃນນັ້ນ, ດ້ານລາຍຮັບ ຄາດໝາຍສູ້ຊົນແຜນການປີ 2026 ຈຳນວນ 16,707.85 ຕື້ກີບ, ເພີ່ມຂຶ້ນເປັນເງິນ 5,887.20 ຕື້ກີບ. ສຳລັບພູດນະຄອນຫຼວງວຽງຈັນ ຄາດໝາຍສູ້ຊົນແຜນການປີ 4,928.72 ຕື້ກີບ, ເພີ່ມຂຶ້ນເທົ່າກັບ 1,327.16 ຕື້ກີບ. ສ່ວນດ້ານລາຍຈ່າຍ ຄາດຄະເນເພດານແຜນການປີ 2026 ຈຳນວນ 1,449.13 ຕື້ກີບ, ທຽບໃສ່ແຜນລາຍຈ່າຍຕົວຈິງທີ່ໄດ້ຮັບການດັດສະເລ່ຍໝົດປີ ຫຼຸດລົງ 25.64 ສ່ວນຮ້ອຍ, ເປັນເງິນຫຼຸດລົງ 499.64 ຕື້ກີບ. ຄາດຄະເນແຜນການດຸ່ນດ່ຽງປີ 2026 ລວມທັງໝົດ 3,479.58 ຕື້ກີບ, ທຽບໃສ່ແຜນປີຜ່ານມາ ເພີ່ມຂຶ້ນ 36.58 ສ່ວນຮ້ອຍ ຫຼື ເທົ່າກັບ 932.5 ຕື້ກີບ. ພ້ອມດຽວກັນນັ້ນ, ຈະສືບຕໍ່ປະຕິບັດບັນດາມາດຕະການ ແລະ ວຽກຈຸດສຸມປີຜ່ານມາທີ່ຍັງຄົງຄ້າງ, ໂດຍສະເພາະການແກ້ໄຂບັນຫາທາງດ້ານເສດຖະກິດການເງິນ ຕິດພັນກັບວາລະແຫ່ງຊາດວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ການເພີ່ມທະວີການຄຸ້ມຄອງ ແລະ ຕ້ານການຮົ່ວໄຫຼຂອງລາຍຮັບງົບປະມານ. ພ້ອມດຽວກັນນັ້ນ, ຈະສືບຕໍ່ຈັດຕັ້ງຜັນຂະຫຍາຍມະຕິກົມການເມືອງສູນກາງພັກ ວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່ ທີ່ກຳນົດໃຫ້ຂະແໜງການເງິນ 20 ມາດຕະການ, ຄຽງຄູ່ກັບການຈັດຕັ້ງປະຕິບັດບັນດາມາດຕະການດັ່ງກ່າວ ເພື່ອປະຕິບັດແຜນງານຂອງຂະແໜງການເງິນໃຫ້ສຳເລັດຕາມລະດັບຄາດໝາຍ. ຂະແໜງການເງິນໄດ້ຜັນຂະຫຍາຍອອກເປັນ 33 ມາດຕະການ. ໂດຍປະຕິບັດຕາມຈົດໝາຍເຊື້ອເຊີນຂອງສະຫາຍເລຂາຄະນະພັກນະຄອນຫຼວງຮ່າໂນ້ຍ ສາທາລະນະລັດສັງຄົມນິຍົມຫວຽດນາມ ລົງວັນທີ 30 ມັງກອນ 2026, ບົດບັນທຶກການຮ່ວມມືລະຫວ່າງນະຄອນຫຼວງວຽງຈັນ ແລະ ນະຄອນຫຼວງຮ່າໂນ້ຍ ໄລຍະປີ 2026 ຫາ 2030, ບົດບັນທຶກການຮ່ວມມືລະຫວ່າງນະຄອນຫຼວງວຽງຈັນ ແລະ ແຂວງແຂງຮົວ ໄລຍະປີ 2024 ຫາ 2028 ແລະ ບົດບັນທຶກການຮ່ວມມືລະຫວ່າງນະຄອນຫຼວງວຽງຈັນ ແລະ ນະຄອນໂຮຈິມິນ ໄລຍະປີ 2026 2026 ຫາ 2030. ສະນັ້ນ, ສະຫາຍ ອາດສະພັງທອງ ສີພັນດອນ ກຳມະການສູນກາງພັກ, ເລຂາຄະນະພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ ຈຶ່ງໄດ້ນຳພາຄະນະຜູ້ແທນຂັ້ນສູງຂອງນະຄອນຫຼວງວຽງຈັນ ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດສັງຄົມນິຍົມຫວຽດນາມ ລະຫວ່າງວັນທີ 11 ຫາ 16 ພຶດສະພາ 2026 ໂດຍການຕ້ອນຮັບຂອງສະຫາຍນາງ ຫວຽນ ແທງລອງ ຫົວໜ້າຫ້ອງການຄະນະພັກນະຄອນຫຼວງຮ່າໂນ້ຍ ພ້ອມດ້ວຍເອກອັກຄະລັດຖະທູດລາວປະຈຳຫວຽດນາມ ແລະ ພາກສ່ວນກ່ຽວຂ້ອງໃຫ້ການຕ້ອນຮັບ. ຈຸດປະສົງໃນການເດີນທາງໄປຢ້ຽມຢາມ ແລະ ເຮັດວຽກຄັ້ງນີ້ ເພື່ອເປັນການເພີ່ມທະວີສາຍພົວພັນມິດຕະພາບທີ່ມີມູນເຊື້ອຄວາມສາມັກຄີແບບພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດ ລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດ ລາວ-ຫວຽດນາມ ກໍຄືອົງຄະນະພັກນະຄອນຫຼວງວຽງຈັນ ແລະ ອົງຄະນະພັກນະຄອນຫຼວງຮ່າໂນ້ຍ, ແຂວງແຂວງຮົວ ແລະ ນະຄອນໂຮຈິມິນ ແນໃສ່ເພື່ອຊຸກຍູ້ ແລະ ເປີດກວ້າງສາຍພົວພັນຮ່ວມມືແບບຮອບດ້ານ ລະຫວ່າງນະຄອນຫຼວງວຽງຈັນ ແລະ ບັນດານະຄອນ ແລະ ແຂວງຂອງສາທາລະນະລັດສັງຄົມນິຍົມຫວຽດນາມ ໃນໄລຍະໃໝ່ໃຫ້ກ້າວເຂົ້າສູ່ລວງເລິກ ແລະ ເປັນຮູບປະທຳຕົວຈິງ. ນອກນັ້ນກໍເພື່ອເປັນການສືບຕໍ່ແຜນການຢ້ຽມຢາມຂອງຄະນະຜູ້ແທນຂັ້ນສູງນະຄອນຫຼວງວຽງຈັນ ຢູ່ນະຄອນຫຼວງຮ່າໂນ້ຍ ທີ່ໄດ້ເລື່ອນຈາກແຜນການເດີນທາງໃນເດືອນກຸມພາ 2026 ເພື່ອຜັນຂະຫຍາຍບັນດາເນື້ອໃນບົດບັນທຶກການຮ່ວມມືລະຫວ່າງນະຄອນຫຼວງວຽງຈັນ ແລະ ນະຄອນຫຼວງຮ່າໂນ້ຍ ທີ່ໄດ້ລົງນາມຮ່ວມກັນໄລຍະປີ 2026 ຫາ 2030 ແລະ ເພື່ອເປັນການທົບທວນຕີລາຄາການຮ່ວມມືລະຫວ່າງນະຄອນຫຼວງວຽງຈັນ, ແຂວງແຂວງຮົວ ແລະ ນະຄອນໂຮຈິມິນ ໃນໄລຍະຜ່ານມາ, ພ້ອມທັງວາງທິດທາງການຮ່ວມມືໃນຕໍ່ໜ້າອີກດ້ວຍ. ການທ່ອງທ່ຽວເປັນໜຶ່ງໃນອຸດສາຫະກຳທີ່ເຕີບໂຕຢ່າງວ່ອງໄວທີ່ສຸດໃນໂລກ ແລະ ຖືເປັນກົນໄກສຳຄັນໃນການຂັບເຄື່ອນເສດຖະກິດຂອງປະເທດ. ໂດຍປະເທດລາວເຮົາເອງກໍເປັນປະເທດທີ່ອຸດົມໄປດ້ວຍທຳມະຊາດ, ວັດທະນະທຳ ແລະ ປະຫວັດສາດທີ່ເປັນເອກະລັກສະເພາະ. ການທ່ອງທ່ຽວໃນປະເທດລາວມີການເຕີບໂຕຢ່າງວ່ອງໄວ ແລະ ມີແນວໂນ້ມຂະຫຍາຍຕົວໃນທຸກປີ. ເຖິງແນວໃດກໍຕາມ, ຫຼາຍປະເທດໃນໂລກໄດ້ສຸມໃສ່ຍົກລະດັບຄຸນນະພາບດ້ານການທ່ອງທ່ຽວ ເພື່ອດຶງດູດນັກທ່ອງທ່ຽວ, ເຮັດໃຫ້ມີການແຂ່ງຂັນສູງ. ຄວາມຕ້ອງການຂອງນັກທ່ອງທ່ຽວກໍມີຫຼາກຫຼາຍຍິ່ງຂຶ້ນ. ດັ່ງນັ້ນ, ໃນການພັດທະນາສະຖານທີ່ທ່ອງທ່ຽວຂອງປະເທດເຮົາ ຈຳເປັນຕ້ອງພັດທະນາໄປເປັນລະບົບ, ມີມາດຕະຖານ ແລະ ມີຄວາມຫຼາກຫຼາຍ. ເປັນຕົ້ນແມ່ນການຈັດການດ້ານຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ການອອກແບບສິ່ງອຳນວຍຄວາມສະດວກໃນສະຖານທີ່ທ່ອງທ່ຽວ, ລວມເຖິງຄວາມປອດໄພໃນແຫຼ່ງທ່ອງທ່ຽວ ແລະ ຄວາມປອດໄພໃນການໃຫ້ບໍລິການນັກທ່ອງທ່ຽວ, ເພື່ອສ້າງຄວາມປະທັບໃຈ ແລະ ຄວາມໝັ້ນໃຈແກ່ນັກທ່ອງທ່ຽວມາໃຊ້ບໍລິການ ແລະ ສ້າງຄວາມສາມາດໃນການແຂ່ງຂັນຄວາມຍືນຍົງ, ມີສະເໜ່ທີ່ຈະດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ, ເພື່ອໃຫ້ເປັນຈຸດໝາຍປາຍທາງທີ່ໂດດເດັ່ນ ແລະ ໜ້າດຶງດູດຕະຫຼອດໄປ. ດັ່ງນັ້ນ, ຂະແໜງການທ່ອງທ່ຽວ ກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ຈຶ່ງໄດ້ຄົ້ນຄວ້າສ້າງມາດຕະຖານການຈັດລະດັບສະຖານທີ່ທ່ອງທ່ຽວຂອງ ສປປ ລາວ ຂຶ້ນ, ໂດຍມີເນື້ອໃນສຳຄັນຄື ໜຶ່ງ ການຄົມມະນາຄົມສຳລັບການທ່ອງທ່ຽວ, ສອງ ການທ່ຽວຊົມສະຖານທີ່ທ່ອງທ່ຽວ, ສາມ ຄວາມປອດໄພໃນສະຖານທີ່ທ່ອງທ່ຽວ, ສີ່ ຄວາມສະອາດ, ຫ້າ ການບໍລິການໂທລະຄົມມະນາຄົມ ແລະ ການສື່ສານ, ຫົກ ການຄຸ້ມຄອງຮ້ານຄ້າໃນສະຖານທີ່ທ່ອງທ່ຽວ, ເຈັດ ການບໍລິຫານຄຸ້ມຄອງສະຖານທີ່ທ່ອງທ່ຽວ, ແປດ ການປົກປັກຮັກສາຊັບພະຍາກອນ ແລະ ສິ່ງແວດລ້ອມ, ເກົ້າ ສິ່ງດຶງດູດຂອງສະຖານທີ່ທ່ອງທ່ຽວ, 10 ການດຶງດູດຕະຫຼາດເປົ້າໝາຍ, 11 ຈຳນວນນັກທ່ອງທ່ຽວ, 12 ການສຳຫຼວດ ແລະ ປະເມີນຄວາມເພິ່ງພໍໃຈຈາກນັກທ່ອງທ່ຽວ. ມາດຕະຖານເຫຼົ່ານີ້ເປັນເຄື່ອງມືໃນການພັດທະນາ ແລະ ຮັກສາຄຸນນະພາບຂອງສະຖານທີ່ທ່ອງທ່ຽວໃຫ້ມີຄວາມຍືນຍົງ, ສອດຄ່ອງກັບນະໂຍບາຍຂອງລັດຖະບານ ແລະ ການພັດທະນາການທ່ອງທ່ຽວຕາມເປົ້າໝາຍໃນປີ 2030. ການສ້າງມາດຕະຖານຈັດລະດັບສະຖານທີ່ທ່ອງທ່ຽວຂອງ ສປປ ລາວ ໄດ້ຖືກພັດທະນາໂດຍຄວາມຮ່ວມມືກັບຜູ້ຊ່ຽວ ເປັນສະຖານທີ່ທ່ອງທ່ຽວລະດັບຊາດ, ລະດັບສາມດາວ ເປັນສະຖານທີ່ທ່ອງທ່ຽວລະດັບແຂວງ, ນະຄອນຫຼວງ, ລະດັບສອງດາວ ເປັນສະຖານທີ່ທ່ອງທ່ຽວລະດັບເມືອງ, ນະຄອນ, ລະດັບໜຶ່ງດາວ ເປັນສະຖານທີ່ທ່ອງທ່ຽວລະດັບຊຸມຊົນ. ວິທີການປະເມີນມາດຕະຖານການຈັດລະດັບສະຖານທີ່ທ່ອງທ່ຽວຂອງ ສປປ ລາວ ແມ່ນໃຫ້ຄະແນນຂອງແຕ່ລະລາຍການທີ່ປະເມີນ ແລະ ອີງໃສ່ສະພາບຕົວຈິງຂອງສະຖານທີ່ທ່ອງທ່ຽວໃນເວລາທີ່ຄະນະຮັບຜິດຊອບການປະເມີນ ໂດຍອີງຕາມແຕ່ລະມາດຕະຖານເງື່ອນໄຂທີ່ໄດ້ກຳນົດໄວ້ຢ່າງລະອຽດ ແລະ ໃຫ້ຄະແນນຕາມຄວາມເປັນຈິງດ້ວຍຄວາມເປັນເອກະພາບກັນ. ໃນນີ້, ການກຳນົດຫຼັກການການໃຫ້ຄະແນນແມ່ນປະກອບໄປດ້ວຍຫ້າລະດັບ ແຕ່ 5 ເຖິງ 1 ຄື ຄະແນນ 5 ແມ່ນຄະແນນສູງສຸດ. ສຳລັບເງື່ອນໄຂທີ່ຈະໄດ້ຄະແນນ 5 ແມ່ນຕ້ອງຢູ່ໃນລະດັບດີທີ່ສຸດ, ມີຄວາມອຸດົມສົມບູນ, ມີຄວາມໂດດເດັ່ນ, ເປັນເອກະລັກ, ມີສິ່ງອຳນວຍຄວາມສະດວກທີ່ດີ ແລະ ຖືກຕ້ອງຕາມມາດຕະຖານທີ່ກຳນົດໄວ້ຢ່າງໜ້ອຍ 95 ເປີເຊັນ. ຄະແນນ 4 ເປັນຄະແນນໃນລະດັບດີ, ຊຶ່ງເງື່ອນໄຂທີ່ຈະໄດ້ຄະແນນ 4 ທຸກຢ່າງຕ້ອງຢູ່ໃນລະດັບດີ ແລະ ຖືກຕ້ອງຕາມມາດຕະຖານທີ່ກຳນົດໄວ້ຢ່າງໜ້ອຍ 80 ເປີເຊັນ. ຄະແນນ 3 ເປັນຄະແນນໃນລະດັບປານກາງ. ສຳລັບເງື່ອນໄຂທີ່ຈະໄດ້ຄະແນນ 3 ແມ່ນຕ້ອງຢູ່ໃນສະພາບປົກກະຕິ, ສາມາດນຳໃຊ້ໄດ້ໃນລະດັບພື້ນຖານ. ຄະແນນ 2 ເປັນຄະແນນທີ່ຍັງບໍ່ໄດ້ຕາມມາດຕະຖານ, ເປັນສະຖານທີ່ທ່ອງທ່ຽວບໍ່ຕອບສະໜອງຕາມມາດຕະຖານທີ່ກຳນົດໄວ້ ແລະ ບໍ່ສາມາດນຳໃຊ້ໄດ້. ຄະແນນ 1 ເປັນຄະແນນທີ່ຍັງບໍ່ໄດ້ຕາມມາດຕະຖານ ແລະ ບໍ່ສາມາດນຳໃຊ້ໄດ້. ພາຍຫຼັງທີ່ໄດ້ປະເມີນ ແລະ ໃຫ້ຄະແນນແຕ່ລະເງື່ອນໄຂເປັນທີ່ຮຽບຮ້ອຍແລ້ວ, ຈຶ່ງນຳເອົາຄະແນນທັງໝົດຂອງແຕ່ລະມາດຕະຖານມາລວມກັນ, ເຊິ່ງຜົນຄະແນນທີ່ໄດ້ຮັບການປະເມີນນັ້ນ ຈະມາສົມທຽບກັບເກນຄະແນນຂອງແຕ່ລະລະດັບ, ຈຶ່ງສາມາດລະບຸໄດ້ວ່າສະຖານທີ່ທ່ອງທ່ຽວທີ່ໄດ້ປະເມີນນັ້ນຈັດຢູ່ໃນລະດັບໃດ, ຄື ມາດຕະຖານລະດັບຫ້າດາວ. ເກນຄະແນນຂອງລະດັບນີ້ແມ່ນ 650 ເຖິງ 790 ຄະແນນ. ມາດຕະຖານລະດັບສີ່ດາວ. ເກນຄະແນນຂອງລະດັບນີ້ແມ່ນ 550 ເຖິງ 649 ຄະແນນ. ມາດຕະຖານລະດັບສາມດາວ. ເກນຄະແນນຂອງລະດັບນີ້ແມ່ນ 450 ເຖິງ 549 ຄະແນນ. ມາດຕະຖານລະດັບສອງດາວ. ເກນຄະແນນຂອງລະດັບນີ້ແມ່ນ 350 ເຖິງ 449 ຄະແນນ. ມາດຕະຖານລະດັບໜຶ່ງດາວ. ເກນຄະແນນຂອງລະດັບນີ້ແມ່ນ 250 ເຖິງ 349 ຄະແນນ. ຂັ້ນຕອນການສະເໜີຂໍການປະເມີນມາດຕະຖານການຈັດລະດັບສະຖານທີ່ທ່ອງທ່ຽວຂອງ ສປປ ລາວ ມີຄື: ສຳລັບສະຖານທີ່ທ່ອງທ່ຽວລະດັບສີ່ ຫ້າດາວ, ທາງເຈົ້າຂອງສະຖານທີ່ທ່ອງທ່ຽວຕ້ອງປະສານສົມທົບກັບພະແນກ ຖວທ ແຂວງ ຮ່ວມກັນໃນການປະເມີນສະຖານທີ່ທ່ອງທ່ຽວຕາມແບບຟອມທີ່ກຳນົດໄວ້. ຫຼັງຈາກນັ້ນ, ທາງພະແນກ ຖວທ ເຮັດບົດລາຍງານ ແລະ ໜັງສືສະເໜີມາຍັງຄະນະກຳມະການຂັ້ນສູນກາງ ໃນການລົງປະເມີນຄືນຕາມການສະເໜີຂອງຄະນະກຳມະການຂັ້ນແຂວງ. ພາຍຫຼັງການປະເມີນສຳເລັດ, ເຫັນວ່າໄດ້ຕາມເງື່ອນໄຂຈັດລະດັບຕາມສະຖານທີ່ທ່ອງທ່ຽວຕາມການປະເມີນຕົວຈິງ, ຄະນະກຳມະການສູນກາງຈະເປັນຜູ້ອອກໃບຢັ້ງຢືນ ແລະ ແຜ່ນປ້າຍຈັດລະດັບ. ສຳລັບສະຖານທີ່ທ່ອງທ່ຽວລະດັບໜຶ່ງຫາສາມດາວ, ທາງເຈົ້າຂອງສະຖານທີ່ສະເໜີມາຍັງຄະນະກຳມະການຂັ້ນແຂວງ ລົງປະເມີນສະຖານທີ່ຕົວຈິງຕາມແບບຟອມ. ພາຍຫຼັງການປະເມີນສຳເລັດ, ເຫັນວ່າໄດ້ຕາມເງື່ອນໄຂ, ທາງພະແນກ ຖວທ ນະຄອນຫຼວງ, ແຂວງ ຈະໄດ້ອອກໃບຢັ້ງຢືນ ແລະ ປ້າຍຈັດລະດັບຕາມຕິດສິດໜ້າຂອງຕົນຮັບຜິດຊອບ ແລະ ລາຍງານຫາຄະນະກຳມະການເພື່ອຮັບຊາບ. ວິທີການຈັດຕັ້ງປະຕິບັດ ແລະ ນະໂຍບາຍຕໍ່ສະຖານທີ່ທ່ອງທ່ຽວທີ່ໄດ້ຮັບການຈັດລະດັບແມ່ນ ກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ຂັ້ນສູນກາງ ແລະ ທ້ອງຖິ່ນ ເປັນເຈົ້າການຈັດຕັ້ງປະຕິບັດຕາມມາດຕະຖານການຈັດລະດັບສະຖານທີ່ທ່ອງທ່ຽວນີ້ ແລະ ເຜີຍແຜ່ໃຫ້ພາກສ່ວນຕ່າງໆ ທັງພາກລັດ ແລະ ພາກທຸລະກິດຢູ່ຂັ້ນສູນກາງ ແລະ ທ້ອງຖິ່ນ ໃຫ້ຮັບຮູ້ຢ່າງກວ້າງຂວາງ ແລະ ເລິກເຊິ່ງ ດ້ວຍຫຼາຍຮູບແບບ. ສະຖານທີ່ທ່ອງທ່ຽວທຸກປະເພດໃນ ສປປ ລາວ ທີ່ດຳເນີນການບໍລິການທີ່ຖືກຕ້ອງຕາມລະບຽບການຢ່າງໜ້ອຍ 1 ປີຂຶ້ນໄປ ຕ້ອງໄດ້ຮັບການຈັດລະດັບສະຖານທີ່ທ່ອງທ່ຽວ. ຖ້າສະຖານທີ່ທ່ອງທ່ຽວໃດໜຶ່ງ ບໍ່ດຳເນີນການຈັດລະດັບສະຖານທີ່ທ່ອງທ່ຽວນັ້ນ ຈະບໍ່ຖືກພິຈາລະນາຕໍ່ໃບອະນຸຍາດດຳເນີນທຸລະກິດສະຖານທີ່ທ່ອງທ່ຽວ. ພາຍຫຼັງສະຖານທີ່ທ່ອງທ່ຽວໄດ້ຮັບການຈັດລະດັບມາດຕະຖານແລ້ວ, ຕ້ອງໄດ້ຮັບການປະເມີນຄືນທຸກໆ 3 ປີ ໂດຍຄະນະກຳມະການປະເມີນແຕ່ລະຂັ້ນຂອງກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ. ນະໂຍບາຍສຳລັບສະຖານທີ່ທ່ອງທ່ຽວທີ່ໄດ້ຮັບການຈັດລະດັບແຕ່ໜຶ່ງດາວເຖິງຫ້າດາວ ຈະໄດ້ຮັບການສະໜັບສະໜູນຈາກລັດຖະບານແຫ່ງ ສປປ ລາວ ໂດຍຮູບການຕ່າງໆດັ່ງນີ້. ສະຖານທີ່ທ່ອງທ່ຽວລະດັບຫ້າດາວ ຈະໄດ້ຮັບໃບຢັ້ງຢືນຈາກກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ, ໂຄສະນາໃນເວັບໄຊການທ່ອງທ່ຽວສູນກາງ, ໂຄສະນາຜ່ານສື່ປະເພດຕ່າງໆ, ຝຶກອົບຮົມກ່ຽວກັບວຽກງານທ່ອງທ່ຽວ ແລະ ທັດສະນະສຶກສາຢູ່ພາຍໃນ ແລະ ຕ່າງປະເທດ, ເຂົ້າຮ່ວມງານວາງສະແດງລະດັບຕ່າງໆຢູ່ພາຍໃນ ແລະ ຕ່າງປະເທດ. ສະຖານທີ່ທ່ອງທ່ຽວລະດັບສີ່ດາວ ກໍຈະໄດ້ຮັບນະໂຍບາຍຄືກັນກັບຫ້າດາວ, ຕ່າງແຕ່ຈະໄດ້ເຂົ້າຮ່ວມງານວາງສະແດງຕ່າງໆຢູ່ພາຍໃນ. ສ່ວນສະຖານທີ່ທ່ອງທ່ຽວລະດັບໜຶ່ງດາວເຖິງສາມດາວ ຈະໄດ້ຮັບໃບຢັ້ງຢືນຈາກທ້ອງຖິ່ນ, ໄດ້ຮັບການໂຄສະນາຜ່ານເວັບໄຊການທ່ອງທ່ຽວຂອງແຂວງ, ໂຄສະນາຜ່ານສື່ປະເພດຕ່າງໆ, ຝຶກອົບຮົມກ່ຽວກັບວຽກງານທ່ອງທ່ຽວ, ທັດສະນະສຶກສາ, ເຂົ້າຮ່ວມງານຕ່າງໆຂອງທ່ອງທ່ຽວພາຍໃນແຂວງ. ໄດ້ຮັບອາກອນທີ່ດິນ, ລະບົບຄຸ້ມຄອງຄ່າທຳນຽມຕ່າງໆ ແລະ ລະບົບໂປຣແກຣມບັນຊີທີ່ອອກໃບເກັບເງິນດ້ວຍເຄື່ອງເອເລັກໂຕນິກ. ຜ່ານການນຳໃຊ້ເຄື່ອງມືທີ່ທັນສະໄໝ, ສາມາດສ້າງຜົນສຳເລັດດ້ານຕົວເລກຢ່າງໜ້າຊື່ນຊົມຄື ສາມາດຈັດເກັບລາຍຮັບໄດ້ທັງໝົດ 10,321 ຕື້ກີບ, ທຽບໃສ່ໄລຍະດຽວກັນເພີ່ມຂຶ້ນ 91 ສ່ວນຮ້ອຍ. ອັນພົ້ນເດັ່ນການຊຳລະຜ່ານລະບົບທະນາຄານ ກວມອັດຕາເຖິງ 76 ສ່ວນຮ້ອຍຂອງລາຍຮັບທັງໝົດ ເປັນເງິນ 7,817 ຕື້ກີບ. ຄ່າທຳນຽມທາງສາມາດເກັບໄດ້ 285 ຕື້ກີບ, ເພີ່ມຂຶ້ນ 94 ສ່ວນຮ້ອຍ. ອາກອນມູນຄ່າເພີ່ມເກັບໄດ້ 4,180 ຕື້ກີບ, ເພີ່ມຂຶ້ນ 69 ສ່ວນຮ້ອຍ. ສຳລັບທິດທາງແຜນການໃນຕໍ່ໜ້າ 2025 ຫາ 2029 ຂະແໜງສ່ວຍສາອາກອນນະຄອນຫຼວງຈັນ ໄດ້ວາງທິດທາງຈຸດສຸມທີ່ສຳຄັນຄື ສຸມໃສ່ຝຶກອົບຮົມລະບົບໄອທີໃຫ້ກັບສະມາຊິກພັກ, ພະນັກງານ ແລະ ຜູ້ປະກອບການ, ແກ້ໄຂບັນດາໜີ້ທີ່ຄ້າງມອບໃນລະບົບແທັກລິສ ແລະ ແກ້ໄຂຜົນການກວດສອບກວດກາ, ປະສານສົມທົບກັບຂະແໜງການກ່ຽວຂ້ອງ ເພື່ອຂຸດຄົ້ນແຫຼ່ງລາຍຮັບທ່າແຮງບົ່ມຊ້ອນ ເພື່ອເກັບລາຍຮັບຂອງງົບປະມານໃຫ້ທັນເວລາ, ສ້າງແຜນມາດຕະການຈຸດສຸມໃຫ້ສອດຄ່ອງກັບສະພາບຕົວຈິງຂອງແຕ່ລະໄລຍະ, ພ້ອມທັງກວດກາຕິດຕາມຢ່າງເປັນປະຈຳ ເພື່ອປະເມີນຜົນໄດ້, ຜົນເສຍ ແລະ ນຳມາປັບປຸງແກ້ໄຂ ເພື່ອຂໍທິດຊີ້ນຳຈາກຂັ້ນເທິງ. ກອງປະຊຸມສະຫຼຸບການຈັດຕັ້ງປະຕິບັດວຽກງານປ້ອງກັນ ແລະ ແກ້ໄຂບັນຫາໄພພິບັດປະຈຳປີ 2025 ແລະ ທິດທາງແຜນການປີ 2026 ຂອງເມືອງສັງທອງ ນະຄອນຫຼວງວຽງຈັນ ຈັດຂຶ້ນໃນທ້າຍອາທິດຜ່ານມານີ້ ຢູ່ທີ່ສະໂມສອນຂອງເມືອງດັ່ງກ່າວ, ພາຍໃຕ້ການເປັນປະທານຂອງທ່ານນາງ ໄພທູນ ອ່າງມັດສາ ຮອງປະທານຄະນະກຳມະການປົກຄອງເມືອງສັງທອງ. ໂອກາດດັ່ງກ່າວ, ທ່ານ ບຸນມີ ອາສາ ຮັກສາການຫົວໜ້າຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງສັງທອງ ໄດ້ຕີລາຄາການຈັດຕັ້ງປະຕິບັດວຽກງານຄຸ້ມຄອງໄພພິບັດໃນໄລຍະຜ່ານມາ, ພ້ອມທັງວາງທິດທາງແຜນການໃນຕໍ່ໜ້າ. ໃນໄລຍະໜຶ່ງປີຜ່ານມາ, ເມືອງສັງທອງໄດ້ມີເຫດການລົມພາຍຸພັດ, ນ້ຳຖ້ວມ ແລະ ໄຟໄໝ້ເກີດຂຶ້ນທັງໝົດຫ້າຄັ້ງ, ສົ່ງຜົນກະທົບຢູ່ທັງໝົດ 18 ບ້ານ, ສົ່ງຜົນກະທົບໂດຍກົງຕໍ່ປະຊາຊົນຈຳນວນ 420 ຄອບຄົວ, ມີສະມາຊິກໃນຄອບຄົວຮັບຜົນກະທົບຈຳນວນ 2,027 ຄົນ, ໃນນີ້ເສຍຫາຍ 100 ສ່ວນຮ້ອຍ ຈຳນວນສອງຫຼັງ. ນອກຈາກນີ້ຍັງສົ່ງຜົນກະທົບຕໍ່ເສັ້ນທາງສັນຈອນຕາມແຕ່ລະບ້ານ, ເສັ້ນທາງຮ່ອມ 21 ເສັ້ນ, ຂົວໜຶ່ງແຫ່ງ ແລະ ເນື້ອທີ່ທຳການຜະລິດຖືກກະທົບ 29,915 ເຮັກຕາ. ກອງປະຊຸມໄດ້ວາງທິດທາງເພີ່ມທະວີການປ້ອງກັນ, ການຄຸ້ມຄອງ ແລະ ການຟື້ນຟູຫຼັງໄພພິບັດຕ່າງໆ ໃຫ້ມີຄວາມເຂັ້ມແຂງ ແລະ ສາມາດຈັດຕັ້ງປະຕິບັດຢ່າງມີປະສິດທິຜົນ, ເຮັດໃຫ້ມີຜົນກະທົບ ແລະ ຜົນເສຍຫາຍນ້ອຍລົງ, ຍົກສູງຕໍ່ຄວາມຮັບຜິດຊອບຂອງຄະນະກຳມະການປ້ອງກັນ ແລະ ຄຸ້ມຄອງໄພພິບັດຂັ້ນເມືອງ ແລະ ຂັ້ນບ້ານ. ບ້ານນາທອງ ເມືອງວັງວຽງ ແຂວງວຽງຈັນ ໄດ້ຈັດບຸນບັ້ງໄຟຂຶ້ນຢ່າງຟົດຟື້ນມ່ວນຊື່ນໃນຕົ້ນເດືອນພຶດສະພານີ້ ເພື່ອເປັນການປົກປັກຮັກສາຮີດຄອງປະເພນີອັນດີງາມຂອງຊາດ, ໂດຍສະເພາະແມ່ນຮີດ 12 ຄອງ 14 ທີ່ມີມາແຕ່ບູຮານ. ເຊິ່ງພໍຮອດເດືອນ 6 ລາວຂອງທຸກປີ ກໍຈະມີປະເພນີບຸນບັ້ງໄຟຢູ່ຕາມບ້ານຕ່າງໆ ດ້ວຍບັນຍາກາດອັນເບີກບານມ່ວນຊື່ນ, ເຊິ່ງນອກຈາກຈະເປັນການສືບທອດຮີດຄອງປະເພນີແລ້ວ, ຍັງເປັນການສ້າງຄວາມສາມັກຄີຮັກແພງເຊິ່ງກັນແລະກັນ ລະຫວ່າງປະຊາຊົນບ້ານຕໍ່ບ້ານນຳອີກ. ນອກເໜືອກວ່ານັ້ນ, ໃນປັດຈຸບັນນີ້ ການເຮັດບຸນບັ້ງໄຟຍັງເປັນການສົ່ງເສີມການທ່ອງທ່ຽວໃຫ້ຂະຫຍາຍຕົວຫຼາຍຂຶ້ນ ແລະ ທັງສ້າງລາຍໄດ້ໃຫ້ແກ່ຊຸມຊົນອີກດ້ວຍ. ສຳລັບສິ່ງທີ່ເປັນເອກະລັກອີກຢ່າງໜຶ່ງຂອງບຸນບັ້ງໄຟ ນັ້ນກໍແມ່ນການຫາມຄົນລົງໜອງ ທີ່ສ້າງສີສັນບັນຍາກາດໃຫ້ແກ່ງານບຸນ, ໂດຍມີທຳນຽມສືບຕໍ່ກັນມາວ່າ ບັ້ງໄຟໃຜບໍ່ຂຶ້ນຈະຕ້ອງຖືກໂຍນລົງໜອງເກືອບຂີ້ຕົມ, ເຊິ່ງສ້າງຄວາມມ່ວນຊື່ນເປັນຢ່າງດີ. ການເຮັດບຸນບັ້ງໄຟນີ້ຕາມຄວາມເຊື່ອຖືມາແຕ່ດົນນານ ກໍແມ່ນເພື່ອຂໍຝົນຈາກພະຍາແທນ, ເຊິ່ງພໍຮອດເດືອນ 6 ລາວ ຫຼື ເດືອນພຶດສະພາ ທີ່ເປັນລະດູການຜະລິດຂອງປະຊາຊົນ, ສະນັ້ນຊາວບ້ານຈຶ່ງພາກັນຈູດບັ້ງໄຟຂຶ້ນໄປເທິງຟ້າ ເພື່ອບອກໃຫ້ພະຍາແທນຮູ້ວ່າ ເຖິງລະດູເຮັດນາແລ້ວ ຂໍໃຫ້ສົ່ງຝົນຕົກລົງມາໃນໂລກມະນຸດ. ແລະ ຍັງມີຕຳນານກ່າວຂານກັນມາອີກວ່າ ໄດ້ມີພະຍາຄັນຄາກຕໍ່ສູ້ຊະນະພະຍາແທນ, ດັ່ງນັ້ນພະຍາຄັນຄາກຈຶ່ງສັນຍາວ່າ ຖ້າໄດ້ຍິນສຽງກົບຮ້ອງ, ສຽງບັ້ງໄຟເມື່ອໃດ ຈະສົ່ງຝົນລົງມາແກ່ໂລກມະນຸດ. ບຸນບັ້ງໄຟຈັດຂຶ້ນຫຼັງປີໃໝ່ລາວ ກ່ອນການເຮັດນາປີ, ຖືເປັນການສະເຫຼີມສະຫຼອງເລີ່ມລະດູຝົນ, ຂໍໃຫ້ນ້ຳຝົນອຸດົມສົມບູນ, ເຂົ້າກ້າໄດ້ຜົນດີ. ສຳລັບໃນງານບຸນຈະມີການແຫ່ບັ້ງໄຟງານອ້ອມບ້ານ, ມີຂະບວນຟ້ອນລຳເຊິ້ງທີ່ມ່ວນຊື່ນ, ເຊິ່ງທີ່ຂາດບໍ່ໄດ້ກໍແມ່ນການຈູດບັ້ງໄຟ, ໂດຍແຂ່ງກັນວ່າບັ້ງໄຟໃຜຂຶ້ນສູງ ແລະ ຢູ່ເທິງຟ້າດົນ. ຖ້າບັ້ງໄຟຂຶ້ນດີ ຖືວ່າຝົນຈະຕົກດີ. ບຸນບັ້ງໄຟສະແດງເຖິງວິຖີຊີວິດຂອງຄົນລາວທີ່ຜູກພັນກັບທຳມະຊາດ ແລະ ການຜະລິດກະສິກຳ ກາຍເປັນວັດທະນະທຳປະຈຳຊາດທີ່ຄົນລາວພາກພູມໃຈຕະຫຼອດມາ. ຢາກເປີດໃໝ່ນີ້. ສູນຄວາມງາມມິດສະຫວັນ ບິວຕີ້ເຊັນເຕີ ນັບໄດ້ວ່າເປັນສູນຄວາມງາມອີກແຫ່ງໜຶ່ງທີ່ຍຶດໝັ້ນ ແລະ ໃຫ້ບໍລິການລູກຄ້າມາເປັນເວລາຫຼາຍປີ ທີ່ເຫັນໄດ້ເຖິງຄວາມຕ້ອງການຂອງລູກຄ້າ, ໂດຍສະເພາະການຮັກສາຄວາມສວຍຄວາມງາມຂອງຄົນລາວທີ່ນັບມື້ນັບເພີ່ມຂຶ້ນ ແລະ ມີຄວາມຕ້ອງການເສີມຄວາມງາມຫຼາກຫຼາຍຂຶ້ນ. ດັ່ງນັ້ນ, ທາງສູນຄວາມງາມມິດສະຫວັນ ບິວຕີ້ເຊັນເຕີ ຈຶ່ງໄດ້ເປີດສາຂາໃໝ່ຢ່າງເປັນທາງການ ໃນໄລຍະກ່ອນປີໃໝ່ລາວ 2026 ຜ່ານມາ ແລະ ເພີ່ມບໍລິການເສີມຄວາມງາມໃຫ້ຫຼາກຫຼາຍຂຶ້ນ ເພື່ອເປັນທາງເລືອກໃຫ້ກັບລູກຄ້າ. ເຊິ່ງທ່ານນາງ ເກດເກສີ ສຸກສະຫວັນ ເຈົ້າຂອງສູນຄວາມງາມມິດສະຫວັນ ບິວຕີ້ເຊັນເຕີ ໄດ້ໃຫ້ສຳພາດວ່າ, ປັດຈຸບັນສູນຄວາມງາມມິດສະຫວັນ ບິວຕີ້ເຊັນເຕີ ແມ່ນເປີດໃຫ້ບໍລິການສາຂາໃໝ່ ຕັ້ງຢູ່ບ້ານຫ້ວຍຫົງ ເມືອງຈັນທະບູລີ ນະຄອນຫຼວງຈັນ, ເຊິ່ງມາພ້ອມກັບການຍົກລະດັບການບໍລິການເສີມຄວາມງາມແບບຜ່າຕັດໄສຍະກຳ ທີ່ມີທ່ານໝໍຊ່ຽວຊານຈົບຈາກຕ່າງປະເທດມາຮ່ວມເປັນທີມງານຜ່າຕັດເຊັ່ນ ບໍລິການຜ່າຕັດເສີມດັງ, ເຮັດຕາສອງຊັ້ນ ແລະ ບໍລິການຜ່າຕັດຂະໜາດນ້ອຍອື່ນໆ ທີ່ນຳເຂົ້າມາເປັນທາງເລືອກໃໝ່ໃຫ້ກັບລູກຄ້າທີ່ເປີດໃຈ ແລະ ໃຫ້ຄວາມເຊື່ອໝັ້ນຕໍ່ກັບການບໍລິການຂອງສູນຄວາມງາມມິດສະຫວັນ ບິວຕີ້ເຊັນເຕີ ມາຢ່າງຍາວນານ. ປັດຈຸບັນສູນຄວາມງາມແມ່ນພ້ອມແລ້ວທີ່ຈະໃຫ້ບໍລິການທຸກທ່ານທີ່ຢາກເສີມຄວາມງາມ ແລະ ສ້າງຄວາມໝັ້ນໃຈໃຫ້ກັບຕົນເອງ, ສາມາດມາໃຊ້ບໍລິການໄດ້ທຸກວັນ. ສະບາຍດີ, ຂ້າພະເຈົ້າຊື່ນາງ ເກດເກສີ ສຸກສະຫວັນເນາະ, ເປັນເຈົ້າຂອງສູນຄວາມງາມມິດສະຫວັນ ບິວຕີ້ເຊັນເຕີ. ຜ່ານມາເນາະ ຂອງເຮົາບໍລິການພຽງແຕ່ເປັນຫັດຖະການການສີດ, ເປັນສີດໂບທັອກ, ຟິລເລີ, ປັບຮູບໜ້າ, ຮອຍໄໝ. ແຕ່ວ່າສາຂານີ້ເຮົາໄດ້ເພີ່ມການບໍລິການໃຫ້ລູກຄ້າຂຶ້ນມາ ຄືການຜ່າຕັດສັນຍະກຳ ເປັນຜ່າຕັດຍົກຄິ້ວ, ເຮັດຟອກຊີອາຍມິນິ. ໂຕນີ້ເຮົາຊິເປັນການຜ່າຕັດເລັກໆນ້ອຍໆ, ໂຕນີ້ເຂົ້າມາເພີ່ມເຈົ້າ. ລູກຄ້າເນາະ, ເຫັນລູກຄ້າຫຼັກໆເລີຍແມ່ນລູກຄ້ານີ້ໃຊ້ບໍລິການຫຼາຍຂຶ້ນ ແລ້ວກໍມີການຖາມຫາສິ່ງທີ່ລູກຄ້າຕ້ອງການຫຼາຍຂຶ້ນ, ກໍເລີຍວ່າໄດ້ເພີ່ມເທັກນິກໂຕນີ້ເຂົ້າມາເພີ່ມໃຫ້ບໍລິການລູກຄ້າ. ຄລີນິກຂອງພວກເຮົາໃຫ້ຄວາມສຳຄັນກັບລູກຄ້າເນາະ ໃນການບໍລິການ ໃສ່ໃຈບໍລິການຫຼັງການເຮັດເນາະ ຫຼືວ່າຫຼັງການຜ່າຕັດບໍ ຫຼືວ່າຫຼັງການສີດ, ພວກເຮົາຈະໃສ່ໃຈເລື່ອງນີ້ເປັນຫຼັກເລີຍ. ຊຶ່ງວ່າປັດຈຸບັນນີ້ທີ່ເອື້ອຍໄດ້ເອົາໂຕຜ່າຕັດເຂົ້າມານີ້ ຄືເຮົາໄດ້ໝໍທີ່ຊ່ຽວຊານທີ່ເກັ່ງ ຈົບຈາກຮາໂນ້ຍມາປະຈຳຢູ່ນຳເຮົາໂດຍສະເພາະເລີຍ. ແນ່ນອນເລີຍ ໂຕນີ້ມັນໄວ້ໃຈໄດ້ເລີຍ, ໝໍຂອງເຮົາເກັ່ງ ຊ່ຽວຊານອີ່ຫຼີ ມາຈາກຫວຽດນາມ, ແຕ່ວ່າກໍເປັນໝໍຄົນລາວເຮົານີ້ແຫຼະ. ມີໂປຣໂມຊັນຫຼາຍໆໂປຣໂມຊັນເລີຍ. ຫຼຸດຮອດ60% ເພື່ອຢາກໃຫ້ລູກຄ້າໄດ້ເປີດໃຈເຂົ້າເຖິງຄລີນິກຂອງເຮົາວ່າຊັ້ນຊະ ໄດ້ລອງສຳຜັດເບິ່ງ. ຝາກເຖິງລູກຄ້າເນາະ ກ່ອນອື່ນໝົດກໍຢາກໃຫ້ຕິດຕາມເບິ່ງເພຈກ່ອນ ແລ້ວກະລອງສຶກສາເບິ່ງກ່ອນ ແລ້ວກະລອງເປີດໃຈປຶກສາທ່ານໝໍເຮົາເບິ່ງ ວ່າມີຄວາມໜ້າເຊື່ອຖືບໍ່ ແລ້ວຈຶ່ງຄ່ອຍມາໃຊ້ບໍລິການ. ສຳລັບລູກຄ້າທ່ານໃດຢາກເປີດໃຈໃຊ້ບໍລິການທາງຄລີນິກເຮົາເນາະ ແມ່ນຕັ້ງຢູ່ບ້ານຫ້ວຍຫົງ ເມືອງຈັນທະບູລີ ຫຼືວ່າຕິດຕາມຜົນງານຂອງພວກເຮົາຢູ່ເພຈ ມິດສະຫວັນ ບິວຕີ້ ເຊັນເຕີ. ປັດຈຸບັນລູກຄ້າສາມາດໄປໃຊ້ບໍລິການໄດ້ກັບສູນຄວາມງາມ ມິດສະຫວັນ ບິວຕີ້ ເຊັນເຕີ ສະຖານທີ່ຕັ້ງຢູ່ບ້ານຫ້ວຍຫົງ ເມືອງຈັນທະບູລີ ນະຄອນຫຼວງຈັນ ຫຼືສາມາດເຂົ້າໄປເບິ່ງລາຍລະອຽດການບໍລິການ ແລະ ໂປຣໂມຊັນຕ່າງໆ ໄດ້ທີ່ເພຈເຟສບຸກ ຫຼື ຊ່ອງທາງອອນລາຍອື່ນໆ ໃນຊື່ ມິດສະຫວັນ ບິວຕີ້ ເຊັນເຕີ ແລະ ຕິດຕໍ່ໄດ້ທີ່ເບີ 020294289. ພິທີຈັດຂຶ້ນທີ່ນະຄອນຫຼວງວຽງຈັນ ໂດຍເປັນກຽດເຂົ້າຮ່ວມໃນງານມີ ທ່ານນາງ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ, ທ່ານ ໄມທອງ ທຳມະວົງສາ ຮອງລັດຖະມົນຕີກະຊວງການຕ່າງປະເທດ, ທ່ານ ມາກ ກາລາເຮີ ເອກອັກຄະລັດຖະທູດສະຫະພາບເອີຣົບປະຈຳລາວ, ພ້ອມດ້ວຍບັນດາຜູ້ຕາງໜ້າຂັ້ນສູງຈາກພາກສ່ວນລັດຖະບານ, ເອກອັກຄະລັດຖະທູດ, ຫົວໜ້າອົງການຈັດຕັ້ງສາກົນ ແລະ ອົງການສະຫະປະຊາຊາດ. ວັນເອີຣົບແມ່ນກົງກັບວັນທີ 9 ພຶດສະພາຂອງທຸກໆປີ, ຖືເປັນວັນຄົບຮອບຂອງຖະແຫຼງການຊູແມນ ຄົບຮອບ76 ປີ, ເຊິ່ງເປັນຂໍ້ສະເໜີຂອງທ່ານ ໂຣເບີດ ຊູແມນ ລັດຖະມົນຕີຕ່າງປະເທດຂອງຝຣັ່ງ ກ່ຽວກັບການຮ່ວມມືລະຫວ່າງປະເທດໃນເອີຣົບ. ຂໍ້ສະເໜີຂອງທ່ານ ຊູແມນ ຖືວ່າເປັນຈຸດເລີ່ມຕົ້ນຂອງສະຫະພາບເອີຣົບໃນປັດຈຸບັນ ແລະ ມີຂຶ້ນພຽງ 5 ປີ ພາຍຫຼັງສົງຄາມໂລກຄັ້ງທີສອງສິ້ນສຸດລົງໃນປີ 1950. ຖະແຫຼງການອັນໂດດເດັ່ນຂອງທ່ານ ໂຣເບີດ ຊູແມນ ແມ່ນອີງໃສ່ສອງຫຼັກການພື້ນຖານຄື ສັນຕິພາບ ແລະ ຄວາມສາມັກຄີ. ທ່ານ ໂຣເບີດ ຊູແມນ ແລະ ທ່ານ ຊູແມນ ແລະ ທ່ານອື່ນໆ ທີ່ເປັນລຸ້ນດຽວກັນຈາກປະເທດຝຣັ່ງ, ເຢຍລະມັນ, ອີຕາລີ, ແບນຊິກ, ລຸກຊຳບວກ ແລະ ໂຮນລັງ ຕ່າງກໍມີວິໄສທັດຮ່ວມກັນໃນການສ້າງທະວີບເອີຣົບໃຫ້ມີຄວາມສາມັກຄີ ແລະ ຍຸຕິຄວາມຂັດແຍ່ງລະຫວ່າງບັນດາປະເທດໃນເອີຣົບ, ເຊິ່ງວິໄສທັດຂອງພວກເຂົາແມ່ນຢາກໃຫ້ບັນດາປະເທດຕ່າງໆໃນເອີຣົບ ຮວບຮວມເອົາຊັບພະຍາກອນທາງຍຸດທະສາດຮ່ວມກັນ ເພື່ອເຮັດໃຫ້ສົງຄາມລະຫວ່າງຄູ່ແຂ່ງທາງປະຫວັດສາດໃນເວລານັ້ນ ເຊັ່ນ ຝຣັ່ງ ແລະ ເຢຍລະມັນ ບໍ່ມີທາງຈະເກີດຂຶ້ນໄດ້ອີກ, ບໍ່ວ່າຈະເປັນໃນທາງຄວາມຄິດ ຫຼື ໃນທາງປະຕິບັດ. ວິໄສທັດຂອງທ່ານ ຊູແມນ ໄດ້ເຕີບໃຫຍ່ຂຶ້ນເລື້ອຍໆ, ໂດຍເລີ່ມຈາກຫົກປະເທດສະມາຊິກ ມາເປັນ27 ປະເທດໃນປັດຈຸບັນ, ພ້ອມທັງມີອີກເກົ້າປະເທດທີ່ກຳລັງສະໝັກເຂົ້າເປັນສະມາຊິກ, ໂດຍໃນນັ້ນລວມມີອູແກຣນ. ຈຸດແຂງຂອງສະຫະພາບເອີຣົບ ແມ່ນຄວາມສາມາດໃນການດຶງດູດ ແລະ ສ້າງແຮງບັນດານໃຈໃຫ້ກັບຜູ້ອື່ນມາໂດຍຕະຫຼອດ. ການຂະຫຍາຍຕົວຂອງສະມາຊິກຍັງຄົງເປັນໜຶ່ງໃນເຄື່ອງມືທີ່ມີປະສິດທິພາບທີ່ສຸດຂອງເອີຣົບ ສຳລັບການສົ່ງເສີມປະຊາທິປະໄຕ, ສະຖຽນລະພາບ ແລະ ຄວາມຈະເລີນຮຸ່ງເຮືອງໃນທົ່ວທະວີບເອີຣົບ. ທ່ານ ມາກ ກາລາເຮີ ໄດ້ກ່າວວ່າ, ພວກເຮົາທຸກຄົນລ້ວນແຕ່ໄດ້ຮັບຄວາມເຂັ້ມແຂງຈາກການເປັນຄູ່ຮ່ວມງານເອີຣົບ, ຈະຍັງຄົງເປັນຄູ່ຮ່ວມງານທີ່ເຂັ້ມແຂງ ແລະ ເຊື່ອຖືໄດ້ຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໃນດ້ານການຮ່ວມມື, ການເຄົາລົບກົດໝາຍສາກົນ, ການແລກປ່ຽນເຊິ່ງກັນແລະກັນ ແລະ ກຽດສັກສີຂອງຄວາມເປັນມະນຸດ. ວັນເອີຣົບບໍ່ໄດ້ເປັນພຽງແຕ່ການສະເຫຼີມສະຫຼອງຄວາມເປັນເອກະພາບຂອງເອີຣົບເທົ່ານັ້ນ, ແຕ່ຍັງເປັນການສະເຫຼີມສະຫຼອງການເປັນຄູ່ຮ່ວມງານອັນຍືນຍົງຂອງພວກເຮົາໃນທົ່ວໂລກອີກດ້ວຍ. ໃນຂະນະທີ່ສະຫະພາບເອີຣົບພວມກ້າວໄປຂ້າງໜ້າດ້ວຍຄວາມມຸ່ງໝັ້ນຕໍ່ການຮ່ວມມືຫຼາຍຝ່າຍ ແລະ ການຮ່ວມມືສາກົນ, ວັນເອີຣົບໄດ້ເປັນສິ່ງເຕືອນໃຈໃຫ້ເຫັນວ່າ ສິ່ງທ້າທາຍຮ່ວມກັນຕ້ອງໄດ້ຮັບການແກ້ໄຂດ້ວຍວິທີການຮ່ວມກັນ ແລະ ຄວາມເປັນເອກະພາບ ຍັງຄົງເປັນຈຸດແຂງອັນຍິ່ງໃຫຍ່ທີ່ສຸດຂອງເອີຣົບ. ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ຜູ້ຊີ້ນຳຂົງເຂດຍຸຕິທຳ ພ້ອມດ້ວຍຄະນະ ໄດ້ລົງເຄື່ອນໄຫວຊຸກຍູ້ວຽກງານຢູ່ສານປະຊາຊົນນະຄອນຫຼວງວຽງຈັນ ໂດຍການຕ້ອນຮັບຂອງທ່ານນາງ ມາໄລຄຳ ສຸນາພັນ ປະທານສານປະຊາຊົນນະຄອນຫຼວງວຽງຈັນ, ມີບັນດາຮອງປະທານສານ, ຫົວໜ້າຄະນະສານ, ສານປະຊາຊົນທັງສີ່ເຂດ ແລະ ພະນັກງານຫຼັກແຫຼ່ງເຂົ້າຮ່ວມ. ໃນໂອກາດດຽວກັນ, ທ່ານນາງ ມາໄລຄຳ ສຸນາພັນ ໄດ້ລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານໃນໄລຍະ 1 ປີຜ່ານມາ, ສານປະຊາຊົນນະຄອນຫຼວງວຽງຈັນ ແລະ ສານປະຊາຊົນເຂດທັງສີ່ເຂດໃນນະຄອນຫຼວງວຽງຈັນ ໄດ້ເອົາໃຈໃສ່ປະຕິບັດພາລະບົດບາດໜ້າທີ່ວິຊາສະເພາະຂອງຕົນ ໃນການຄົ້ນຄວ້າ, ພິຈາລະນາ, ຕັດສິນ ແລະ ພິພາກສາຄະດີ ໃຫ້ຮັບປະກັນທາງດ້ານຄຸນນະພາບ, ຄົບຖ້ວນ, ຮອບດ້ານ ແລະ ພາວະວິໄສ, ຊີ້ນຳຢ່າງໃກ້ຊິດກັບບັນດາຄະນະສານ, ເພີ່ມທະວີການເກັບກຳຂໍ້ມູນຫຼັກຖານໃຫ້ຄົບຖ້ວນ, ເອົາໃຈໃສ່ປະສານສົມທົບກັບຄູ່ຄວາມ ແລະ ພາກສ່ວນທີ່ກ່ຽວຂ້ອງ ເພື່ອເຮັດໃຫ້ການແກ້ໄຂຄະດີມີຄວາມສະດວກ, ວ່ອງໄວ, ທຸກບັນຫາ ແລະ ຂໍ້ມູນຫຼັກຖານຂອງຄູ່ຄວາມທີ່ສະເໜີຕໍ່ສານໄດ້ຮັບການແກ້ໄຂຢ່າງຖືກຕ້ອງ ແລະ ຄົບຖ້ວນ. ຜ່ານມາ, ສານປະຊາຊົນນະຄອນຫຼວງວຽງຈັນ ແລະ ສານປະຊາຊົນເຂດທັງສີ່ເຂດໃນນະຄອນຫຼວງວຽງຈັນ ໄດ້ຮັບຄະດີທັງໝົດ ລວມມີຄະດີຄ້າງມາແຕ່ປີ 2024 ຈຳນວນ 1,434 ເລື່ອງ, ເຂົ້າໃໝ່ໃນປີ 2025 ຈຳນວນ 2,826 ເລື່ອງ. ສະຖິຕິແຕ່ເດືອນຕຸລາ 2024 ຮອດເດືອນທັນວາ 2025 ລວມທັງໝົດ 4,260 ເລື່ອງ. ສານປະຊາຊົນເຂດ ສັງລວມທັງສີ່ເຂດເຂົ້າເປັນອັນດຽວ, ມີຄະດີຄ້າງມາແຕ່ປີ 2024 ຈຳນວນ 226 ເລື່ອງ, ເຂົ້າໃໝ່ໃນປີ 2025 ຈຳນວນ 2,087 ເລື່ອງ. ສະຖິຕິຕັ້ງແຕ່ເດືອນຕຸລາ 2024 ຮອດເດືອນທັນວາ 2025 ລວມທັງໝົດ 2,539 ເລື່ອງ. ພ້ອມດຽວກັນນັ້ນ, ທ່ານຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ກໍໄດ້ມີຄຳເຫັນໂອ້ລົມຕໍ່ການນຳສານປະຊາຊົນອ້ອມຂ້າງນະຄອນຫຼວງວຽງຈັນ ຈົ່ງສືບຕໍ່ເພີ່ມທະວີຄວາມສາມັກຄີພາຍໃນເປັນຕົ້ນຕໍ ແລະ ເອົາໃຈໃສ່ສຶກສາອົບຮົມການເມືອງແນວຄິດ, ຄຸນທາດການເມືອງ, ຈັນຍາບັນ, ຈັນຍາທຳ, ລະບອບແຜນວິທີການເຮັດວຽກ, ຕົກລົງເຫັນດີເປັນໝູ່ຄະນະ, ປະຕິບັດພາລະບົດບາດການສັ່ງຟ້ອງຜູ້ຖືກຫາຂຶ້ນສານ ແລະ ຕິດຕາມກວດກາການເຄົາລົບ ແລະ ປະຕິບັດກົດໝາຍໃນການດຳເນີນຄະດີຕາມຂະບວນການຍຸຕິທຳເປັນປົກກະຕິ, ສືບຕໍ່ຜັນຂະຫຍາຍມະຕິຄຳສັ່ງຂອງຂັ້ນເທິງວາງອອກ ແລະ ນຳເອົາເນື້ອໃນຈິດໃຈໄປຜັນຂະຫຍາຍເຂົ້າສູ່ວຽກງານຂອງຕົນຢ່າງມີຜົນສຳເລັດ. ພຶດສະພາ 2026 ນີ້, ກອງບັນຊາການທະຫານນະຄອນຫຼວງວຽງຈັນ ໄດ້ຈັດພິທີໄວ້ອາໄລ ແລະ ເຄື່ອນຍ້າຍອັດຖິທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມ ທີ່ເສຍສະຫຼະຊີວິດໃນປາງສົງຄາມຢູ່ນະຄອນຫຼວງ ແລະ ຊ່ຽວຊານຫວຽດນາມ ທີ່ເສຍສະຫຼະຊີວິດໃນປາງສົງຄາມຢູ່ນະຄອນຫຼວງວຽງຈັນ ແລະ ໄດ້ຈັດພິທີມອບຮັບອັດຖິກັບຄືນປະເທດຢ່າງສົມກຽດ. ເຈົ້າ ທ່ານຜູ້ຊົມ, ຕໍ່ຈາກວຽກງານດັ່ງກ່າວແລ້ວ, ຄາວນີ້ພາທ່ານຜູ້ຊົມມາຕິດຕາມຂ່າວກິລາກັນແດ່. ພາທ່ານຜູ້ຊົມມາເບິ່ງການແຂ່ງຂັນກິລາເທັນນິດລາຍການ EDL Labour Power Cup 2026 Tournament 2 ສະຫຼອງວັນກຳມະກອນຢ່າງຄຶກຄື້ນ. ການແຂ່ງຂັນລາຍການນີ້ຈັດຂຶ້ນເປັນຄັ້ງທີສອງ ເພື່ອເປັນການສະເຫຼີມສະຫຼອງວັນສຳຄັນຂອງຊາດ ກໍຄືວັນກຳມະກອນສາກົນຄົບຮອບ 140 ປີ ແລະ ສືບຕໍ່ປະຕິບັດຕາມແຜນການເຄື່ອນໄຫວປະຈຳປີຂອງສະໂມສອນເທັນນິດນະຄອນຫຼວງວຽງຈັນ ໃຫ້ບັນລຸຕາມຈຸດປະສົງ ແລະ ເປົ້າໝາຍທີ່ວາງໄວ້, ພ້ອມທັງເປັນການທົດສອບ ແລະ ພັດທະນາສີມືຂອງນັກກິລາ, ທັງເປັນການຮັດແໜ້ນຄວາມສາມັກຄີ ແລະ ສ້າງຂະບວນການແຂ່ງຂັນກິລາເທັນນິດໃຫ້ເປັນຂະບວນການຟົດຟື້ນ. ໂດຍການແຂ່ງຂັນລາຍການດັ່ງກ່າວຈັດຂຶ້ນລະຫວ່າງວັນທີ 22 ເມສາ ຫາ 9 ພຶດສະພາ 2026 ໃຫ້ກຽດເຂົ້າຮ່ວມ ແລະ ມອບລາງວັນຂອງທ່ານ ແສງພອນ ພົນອາມາດ ຮອງປະທານເລຂາທິການຄະນະກຳມະການໂອລິມປິກແຫ່ງຊາດລາວ, ທ່ານ ວຽງທອງ ສັກດາລາ ຕາງໜ້າຄະນະພັກຮາກຖານລັດວິສາຫະກິດໄຟຟ້າລາວ, ທ່ານນາງ ພິດສະໄໝ ເນົາວະລັງສີ ຜູ້ອຳນວຍການວິສາຫະກິດສ່ວນບຸກຄົນ ມາຍເວ ສະປອດ ແລະ ທ່ານ ໄຊຍະເດດ ວົງໄຊ ປະທານສະໂມສອນເທັນນິດນະຄອນຫຼວງວຽງຈັນ. ລາຍການນີ້ມີການຊິງໄຊເຖິງແປດລາຍການດ້ວຍກັນ ເຊັ່ນ: ໜຶ່ງ ເມັນດ່ຽວຊາຍມືໃໝ່, ສອງ ດ່ຽວຍິງມືໃໝ່, ສາມ ຄູ່ປະສົມມືໃໝ່, ສີ່ ດ່ຽວຊາຍສາຍຄໍ, ຫ້າ ຄູ່ຍິງ, ຫົກ ດ່ຽວຍິງສາຍຄໍ, ເຈັດ ຄູ່ຊາຍ BC ແລະ ແປດ ຄູ່ C ອາຍຸລວມກັນ 110 ປີຂຶ້ນໄປ, ມີນັກກິລາເຂົ້າຮ່ວມທັງໝົດ 150 ຄົນ, ເຊິ່ງຜົນການແຂ່ງຂັນລາຍການເມັນຊິງເກີ ບິກິນເນີ ດ່ຽວຊາຍມືໃໝ່ ລາງວັນຊະນະເລີດແມ່ນຕົກເປັນຂອງທ່ານ ລິດສະໄໝ, ຮອງຊະນະເລີດ ທ່ານ ບຸນສະລັກ. ລາຍການວູເມັນຊິງເກີ ບິກິນເນີ ດ່ຽວຍິງມືໃໝ່ ຊະນະເລີດໄດ້ແກ່ ນາງ ສິລິມາຕາ, ຮອງຊະນະເລີດ ມິສ ເຄຣຍ. ລາຍການບິກິນເນີ ມິກດູໂອ ຄູ່ປະສົມມືໃໝ່ ຊະນະເລີດໄດ້ແກ່ ທ່ານ ອະນຸກິດ ແລະ ທ່ານນາງ ເກດມະນີ ແລະ ຮອງຊະນະເລີດແມ່ນ ມິສເຕີ ເດວິດ ແລະ ມິສ ເຄຣຍ ໂອເກເຟ. ໃນລາຍການເມັນຊິງເກີ C ດ່ຽວຊາຍສາຍຄໍ ຊະນະເລີດໄດ້ແກ່ ທ່ານ ອາລິຍາ ແລະ ຮອງຊະນະເລີດແມ່ນ ທ່ານ ຄຳມະນີ. ລາຍການວູເມັນດູໂອ ຄູ່ຍິງ ຊະນະເລີດ ທ່ານນາງ ປາຄຳ ແລະ ທ່ານນາງ ຕິຕີ, ສ່ວນຮອງຊະນະເລີດ ທ່ານນາງ ມາໄລພອນ ແລະ ທ່ານນາງ ດາລາທອງ. ລາຍການ Women Singer 4 ດ່ຽວຍິງສາຍຄໍ ຊະນະເລີດໄດ້ແກ່ ມິສ ຈູລີ ແຕັງ ແລະ ຮອງຊະນະເລີດ ທ່ານນາງ ດາລາທອງ. ລາຍການ Duo BC ຄູ່ສາຍ BC ຊະນະເລີດໄດ້ແກ່ ທ່ານ ພຸດທະວົງ ແລະ ທ່ານ ສົມໃຈ, ຮອງຊະນະເລີດແມ່ນທ່ານ ອາລິຍາ ແລະ ທ່ານ ຄຳປະເສີດ. ອົງການກາແດງແຫ່ງຊາດລາວ ຈັດພິທີເປີດໂຄງການສ້າງຄວາມເຂັ້ມແຂງດ້ານການກຽມຄວາມພ້ອມຮັບມືເຫດສຸກເສີນໃນໂຮງຮຽນ ແລະ ຊຸມຊົນ ຢ່າງເປັນທາງການຢູ່ສີ່ແຂວງຄື ແຂວງສະຫວັນນະເຂດ, ແຂວງຄຳມ່ວນ, ແຂວງຊຽງຂວາງ ແລະ ແຂວງບໍລິຄຳໄຊ ພາຍໃຕ້ການມອບໝາຍຈາກຄະນະນຳອົງການກາແດງແຫ່ງຊາດລາວ ໂດຍການເຂົ້າຮ່ວມຂອງທ່ານ ບຸນຍົງ ພົມມະຈັກ ຮອງຫົວໜ້າຫ້ອງການຂົນຂວາຍແຫຼ່ງທຶນ ແລະ ຊ່ວຍເຫຼືອບັນເທົາທຸກອົງການກາແດງແຫ່ງຊາດລາວ, ມີຄະນະນຳແຂວງ, ເມືອງ ແລະ ຕາງໜ້າຈາກອົງການກາແດງສະວິດປະຈຳລາວ, ຄະນະນຳເມືອງ, ກາແດງເມືອງ ພ້ອມດ້ວຍພາກສ່ວນກ່ຽວຂ້ອງຈາກແຂວງ ແລະ ເມືອງເຂົ້າຮ່ວມ. ໂຄງການນີ້ຈະໄດ້ຈັດຕັ້ງປະຕິບັດຢູ່ໃນສີ່ແຂວງ, ຫົກເມືອງ, 30 ບ້ານ ຄື ແຂວງສະຫວັນນະເຂດ ຫ້າບ້ານຂອງເມືອງເຊໂປນ, ແຂວງຄຳມ່ວນ 10 ບ້ານຂອງເມືອງນາກາຍ ແລະ ເມືອງຄູນຄຳ, ແຂວງຊຽງຂວາງ ຫ້າບ້ານຂອງເມືອງຄຳ ແລະ ແຂວງບໍລິຄຳໄຊ 10 ບ້ານຂອງເມືອງວຽງທອງ ແລະ ເມືອງຄຳເກີດ ເພື່ອຍົກລະດັບຄວາມຮູ້, ທັກສະ ແລະ ຄວາມພ້ອມໃນການຮັບມືກັບໄພພິບັດ ຫຼື ເຫດການສຸກເສີນໃຫ້ແກ່ນັກຮຽນ ແລະ ປະຊາຊົນໃນຊຸມຊົນ. ພ້ອມກັນນັ້ນ, ຍັງເນັ້ນໃສ່ການຝຶກອົບຮົມ, ການຈັດຕັ້ງແຜນຮອງຮັບໄພພິບັດ ແລະ ການທົດລອງສະຖານະການຈິງ ເພື່ອໃຫ້ທຸກຝ່າຍສາມາດຮ່ວມມືແກ້ໄຂສະຖານະການໄດ້ຢ່າງທັນເວລາ. ໃນພິທີເປີດ, ທ່ານ ບຸນຍົງ ພົມມະຈັກ ໄດ້ເນັ້ນເຖິງຄວາມສຳຄັນຂອງການສ້າງຄວາມພ້ອມຮັບມືສຸກເສີນ, ໂດຍສະເພາະໃນໂຮງຮຽນ ແລະ ຊຸມຊົນ, ເຊິ່ງເປັນຈຸດສຳຄັນໃນການຫຼຸດຜ່ອນຄວາມສູນເສຍ ແລະ ຜົນກະທົບຈາກໄພພິບັດ. ໂຄງການດັ່ງກ່າວໄດ້ຮັບການສະໜັບສະໜູນງົບປະມານຈາກອົງການກາແດງສະວິດ, ເຊິ່ງປະກອບດ້ວຍກິດຈະກຳຫຼັກປະກອບດ້ວຍສ້າງຄວາມພ້ອມດ້ານການຊ່ວຍເຫຼືອເງິນສົດ ແລະ ຄວາມສາມາດໃນການປະເມີນຄວາມຕ້ອງການເບື້ອງຕົ້ນໃຫ້ແກ່ອົງການກາແດງແຂວງ, ຍົກລະດັບຄວາມສາມາດຂອງຄະນະນຳອົງການກາແດງແຂວງ ດ້ານພາວະຜູ້ນຳ, ການຄຸ້ມຄອງ, ບໍລິຫານຈັດການ ແລະ ການສົ່ງເສີມການມີສ່ວນຮ່ວມຂອງຊຸມຊົນ, ການຍົກລະດັບຂີດຄວາມສາມາດດ້ານການກຽມຄວາມພ້ອມໃນຂັ້ນຊຸມຊົນ. ເຈົ້າໜ້າທີ່ກອງບັນຊາການ ປກສ ແຂວງບໍ່ແກ້ວ ໄດ້ເອົາໃຈໃສ່ເພີ່ມທະວີຄວາມເຂັ້ມງວດໃນການສະກັດກັ້ນ ແລະ ຕ້ານອາຊະຍາກຳທາງເຕັກໂນໂລຊີ. ດັ່ງນັ້ນ, ໃນລະຫວ່າງວັນທີ 4 ຫາ 5 ພຶດສະພາ 2026 ຜ່ານມາ, ເຈົ້າໜ້າທີ່ ປກສ ແຂວງບໍ່ແກ້ວ ໄດ້ເຄື່ອນໄຫວມ້າງກຸ່ມແກ້ງສໍ້ໂກງຊັບທາງໂທລະຄົມ ຫຼື ຄອລເຊັນເຕີ ຢູ່ເມືອງຫ້ວຍຊາຍ, ສາມາດກັກຕົວຜູ້ຖືກຫາໄດ້ທັງໝົດ 71 ຄົນ. ໃນວັນທີ 4 ພຶດສະພາ 2026 ຈັບໄດ້ 47 ຄົນ, ໃນນີ້ມີຄົນຈີນ 36 ຄົນ, ມຽນມາ 11 ຄົນ. ມາວັນທີ 5 ພຶດສະພາ 2026 ຈັບໄດ້ 24 ຄົນ, ເປັນຄົນຈີນ 17 ຄົນ, ມຽນມາ 7 ຄົນ ແລະ ຢູ່ເມືອງຕົ້ນເຜິ້ງ ໃນວັນທີ 11 ພຶດສະພາ 2026 ເຈົ້າໜ້າທີ່ໄດ້ສືບຕໍ່ຂະຫຍາຍຜົນ ແລະ ເຂົ້າບຸກມ້າງ, ສາມາດກັກຕົວຜູ້ທີ່ມີສ່ວນກ່ຽວຂ້ອງໄດ້ 159 ຄົນ, ປະກອບມີຄົນລາວ 106 ຄົນ, ມຽນມາ 34 ຄົນ, ຈີນ 9 ຄົນ, ຟີລິບປິນ 5 ຄົນ, ມາເລເຊຍ 4 ຄົນ ແລະ ອິນໂດເນເຊຍ 1 ຄົນ. ຜ່ານການປະຕິບັດງານໃນຄັ້ງນີ້, ເຈົ້າໜ້າທີ່ສາມາດກັກຕົວຜູ້ຖືກຫາໄດ້ທັງໝົດ 230 ຄົນ ແລະ ສາມາດຍຶດໄດ້ຂອງກາງ, ຄອມພິວເຕີ, ໂທລະສັບມືຖື ແລະ ຊິມກາດຈຳນວນຫຼາຍ. ໃນປັດຈຸບັນ, ເຈົ້າໜ້າທີ່ກຳລັງສືບສວນສອບສວນ ເພື່ອຊອກຫາຜູ້ຮ່ວມຂະບວນການ ແລະ ດຳເນີນຄະດີຕາມຂັ້ນຕອນການດຳເນີນຄະດີຕາມລະບຽບກົດໝາຍ. ໃນການລົງກວາດລ້າງໃນຄັ້ງນີ້ ສະແດງໃຫ້ເຫັນວ່າ ກຸ່ມມິດສາຊີບຍັງຄົງມີການເຄື່ອນໄຫວຢ່າງຕໍ່ເນື່ອງ ໃນຮູບແບບການສ້າງເຄືອຂ່າຍສາກົນ. ປະຊາຊົນຄວນມີສະຕິລະວັງຕົວຕໍ່ການຊັກຊວນເຮັດວຽກທີ່ໄດ້ເງິນງ່າຍ, ການໂທມາຫຼອກລວງຈາກເບີແປກໜ້າ ຫຼື ການໃຫ້ຂໍ້ມູນສ່ວນຕົວທາງອອນລາຍ.